ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພອນຊິມາຄຸຍເລື່ອງຢູ່ບ້ານເນາະພໍ່ແມ່ພີ່ນ້ອງ. ຢູ່ບ້ານບ່າວພອນນີ້ ມັນຊິມີແຕ່ຮ້ານເວດເດ້ທຸກຄົນເດ້. ບ່າວພອນກໍບໍ່ເຂົ້າໃຈຄືກັນ ເປັນຫຍັງຄືໃຫ້ເວດເຂົ້າມາຕັ້ງຮ້ານຕັ້ງຫຍັງຫຼາຍແທ້ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍງົງເນາະ, ນຳນາຍບອກນາຍບ້ານກໍຈັກຊິໃຫ້ມາຕັ້ງເຮັດຫຍັງພໍ່ແມ່ພີ່ນ້ອງເອີຍເນາະ, ມາແຍ່ງແຫຼ່ງທຳມາຫາກິນຂອງພໍ່ແມ່ພີ່ນ້ອງເນາະ. ເວລາມັນມາຕັ້ງນີ້ ມັນຊິຂາຍກົດລາຄາພໍ່ແມ່ພີ່ນ້ອງເອີຍ. ເວດມັນມີທຶນເນາະ, ມັນຊິມາຂາຍກົດລາຄາ ຢ່າງເຊັ່ນເນາະ ນ້ຳມັນນີ້ ຮ້ານຄ້າເລັກໆນ້ອຍໆນີ້ ຊາວບ້ານຕາມໝູ່ບ້ານຂາຍ ສົມມຸດມັນຂາຍ 10,000 ເນາະ, ຕົ້ນທຶນເຮົາບໍ່ຫຼາຍສ່ຳມັນນີ້ ເຮົາມາຂາຍແກ້ວລະ 12 13,000 ກີບ, ມັນມາຂາຍແກ້ວ 10,000 ກີບ. ອັນນີ້ເວົ້າໃຫ້ເຂົ້າໃຈງ່າຍໆເນາະ, ຄົນກໍບໍ່ຊື້ແຫຼະໃນຮ້ານຄ້າຊາວບ້ານເນາະ, ຄົນອື່ນກໍຫຼັ່ງໄຫຼໄປຊື້ຢູ່ຮ້ານເວດເບິດເນາະ. ມັນຊິມາຂາຍເບິດທຸກສິ່ງທຸກຢ່າງເດ້ພໍ່ແມ່ພີ່ນ້ອງເອີຍ, ໝາກພິກ ແປ້ງນົວເນາະ, ທຸກສິ່ງທຸກຢ່າງເນາະ, ມັນມີທຶນເດ້ເວດມັນ. ຖ້າໄດ້ເຂົ້າໝູ່ບ້ານໃດນີ້ນະ ໂອ້ຍ ພໍ່ແມ່ພີ່ນ້ອງນີ້ ຮ້ານຄ້າເລັກໆນ້ອຍໆນີ້ເຈັ້ງເບິດເນາະ. ຊາວບ້ານກະບໍ່ສາມາດຊິເປີດຮ້ານຄ້າຮ້ານຂາຍໄດ້ ເພາະວ່າສູ້ເວດບໍ່ໄດ້ທຸກຄົນ. ໝູ່ບ້ານບ່າວພອນນີ້ມີທັງໝົດນີ້ປະມານ 600 ຫຼັງຄາເນາະ, 600 ຫຼັງຄາ, ຮ້ານເວດເຂົ້າມາສາມສີ່ຮ້ານ, ຮ້ານຄ້າເລັກໆນ້ອຍໆຕາມແຄມທາງນີ້ເຈັ້ງໝົດ ປິດໝົດ ພໍ່ແມ່ພີ່ນ້ອງເອີຍ, ສູ້ເວດບໍ່ໄດ້ເນາະ. ມັນເອົາມາຂາຍທຸກສິ່ງທຸກຢ່າງເລີຍ, ໝາກພິກແຫ້ງ ກະທອງກະເທມ ທຸກສິ່ງທຸກຢ່າງ, ສຽມອີ່ຫຍັງ ໂອ້ ພໍ່ແມ່ພີ່ນ້ອງອະ ມັນເອົາເຂົ້າມາເຮັດໝົດທຸກສິ່ງທຸກຢ່າງ. ຮ້ານສ້ອມຮ້ານຫຍັງກໍເປັນຂອງເວດເບິດ ຢູ່ບ້ານບ່າວພອນນະເນາະ. ເອົາໄປເອົາມາ ຄົນທີ່ຢູ່ໃນໝູ່ບ້ານເນາະ ເປີດຮ້ານຄ້າຮ້ານຂາຍບໍ່ໄດ້ເນາະ, ທຳມາຫາກິນບໍ່ໄດ້ ເພາະວ່າເວດມັນມາຕັ້ງຮ້ານເດ້. ນັ້ນແຫຼະພໍ່ແມ່ພີ່ນ້ອງ, ມາເຊົ່າລາຍປີລາຍຫຍັງ ມັນກໍຢູ່ເອົາຍາດຕິພີ່ນ້ອງມາ ແລ້ວມັນກໍເຊົ່າໝູ່ບ້ານໜຶ່ງມີສາມສີ່ຮ້ານ ແລ້ວກໍຮ້ານເລັກໆນ້ອຍໆທົ່ວໄປກໍເຈັ້ງເນາະ ປິດໄປເນາະ, ຂາຍບໍ່ໄດ້. ເຈົ້າຂາຍໄດ້ສະເພາະສິ່ງທີ່ມັນບໍ່ໄດ້ຂາຍ ແຕ່ມັນກໍຍາກເດ້ ເພາະວ່າຮ້ານມັນເຮັດໃຫຍ່ເນາະ, ມັນເຮັດໃຫຍ່ ກ່ຽວກັບອຸປະກອນເຮັດຫັ້ນເຮັດນີ້ເນາະ. ໄດ້ຄຳວ່າອຸປະກອນ ຫຼືວ່າທຸກສິ່ງທຸກຢ່າງທີ່ຈຳເປັນນີ້ ມັນເອົາມາເບິດ, ພ້າ ມີດເນາະ, ໄມ້ອີ່ຫຍັງທຸກຢ່າງນະ, ຊິເປັນໝວກເປັນຫຍັງ ເສື້ອຜ້າ ກະໂປງກະເປົາ ມັນເອົາມາຂາຍເບິດ ພໍ່ແມ່ພີ່ນ້ອງເອີຍ. ມັນກໍເລີຍເຮັດໃຫ້ຄົນລາວນະຄ້າຂາຍສູ້ເວດບໍ່ໄດ້ເນາະ. ເວດມັນກະເກັ່ງໄດ໋ພໍ່ແມ່ພີ່ນ້ອງເອີຍ, ແຕ່ທຶນມັນກະມີເນາະ. ມັນກະເອົາມາຈະເປັນພວກຂະໜົກຂະໜົມນີ້ມີເບິດເນາະພໍ່ແມ່ພີ່ນ້ອງ, ນ້ຳຄົງນ້ຳແຂງ ເອົາແລ້ວ ບາດນີ້ຮ້ານຄ້າເລັກໆນ້ອຍໆຢູ່ບ້ານເຮົາ ມັນກະຂາຍສູ້ມັນບໍ່ໄດ້ນະ. ບ່າວພອນກະງົງແຮງ ເປັນຫຍັງເນາະ ໃນໝ່ອງໃນບ້ານເນາະ ຄືໃຫ້ເວດມາຕັ້ງເນາະ. ນີ້ແຫຼະ ບ່າວພອນນະ ເຫັນບ່າວພອນກໍໂອ້ຍເນາະ, ແຕ່ກ່ອນຕອນຍັງນ້ອຍນະເນາະ ຮ້ານຄ້າຮ້ານຂາຍ ໂອ້ເນາະ ຂາຍຖືກໆ, ເວດມາມັນແຮ່ງຂາຍຖືກກວ່າອີກບາດນີ້, ມັນກົດລາຄາລົງເນາະ, ຕົ້ນທຶນມັນສູງພໍ່ແມ່ພີ່ນ້ອງ. ນ້ຳໝອງນ້ຳມັນມັນກໍມາຂາຍ ຕັດແມ່ຄ້າຊາວຂາຍ, ແມ່ຄ້າຊາວຂາຍກໍຂາຍບໍ່ໄດ້ ບາດນີ້ສູ້ມັນບໍ່ໄດ້. ທຸກສິ່ງທຸກຢ່າງຕ້ອງມາຊື້ກັບມັນເນາະ, ຕ້ອງມາຊື້ນຳເວດ. ບາດນີ້ມັນກໍໃຫ້ເຊັນໃຫ້ຫຍັງອີກ ບາດນີ້ເອົາແລ້ວ ບາດນີ້ສູ້ມັນບໍ່ໄດ້ພໍ່ແມ່ພີ່ນ້ອງ. ແລະກໍເຮືອນບ່າວພອນເນາະ, ເວົ້າເຖິງເຮືອນບ່າວພອນ ບ່າວພອນກໍຮ້າຍເອື້ອຍບ່າວພອນໄດ໋, ບ່າວພອນວ່າຈັກຊິໃຫ້ມັນມາເຊົ່າເຮັດຫຍັງ. ຍອມນະພໍ່ແມ່ພີ່ນ້ອງ, ບໍ່ໄດ້ເວົ້າໃກ້ເວົ້າໄກ, ເວົ້າໃຫ້ເອື້ອຍຕົວເອງນະ ບອກວ່າບໍ່ໃຫ້ມັນເຊົ່າ, ມັນສົກກະປົກ ເວດມັນສົກກະປົກ ພໍ່ແມ່ພີ່ນ້ອງເອີຍ, ສົກກະປົກເທົ່າໃດ. ມັນມາຂໍໃຊ້ຫ້ອງນ້ຳຮ່ວມ, ເອື້ອຍຂ້ອຍກໍໃຫ້ມັນໃຊ້ຫ້ອງນ້ຳຮ່ວມເນາະ. ບ່າວພອນບອກວ່າຖ້າມັນຈົບ 2-3 ປີນີ້ໃຫ້ມັນອອກໄປ. ເອື້ອຍກໍຄືເວົ້າເນາະ, ເວົ້າຂ້າງຫູຂວາອອກຫູຊ້າຍເນາະ. ນີ້ເນາະພໍ່ແມ່ພີ່ນ້ອງ, ຂະໜາດຄົນຕົວເອງກໍຍັງເວົ້າຍາກເນາະ ວ່າບໍ່ໃຫ້ມັນເຊົ່າ ມັນສົກກະປົກເນາະ. ຍາມບ່າວພອນເມືອບ້ານເມືອຊ່ອງເມືອຫຼິ້ນນີ້ກໍ ຫ້ອງນ້ຳຫຍັງກໍຕ້ອງໄປເຂົ້າເຮືອນຄົນອື່ນເດ້, ເພາະເວດມັນຍຶດເລີຍເດ້ພໍ່ແມ່ພີ່ນ້ອງ, ມັນສົກກະປົກເນາະ. ດຽວບ່າວພອນກັບໄປນີ້ ບ່າວພອນຊິຖ່າຍໃຫ້ເບິ່ງ. ສົກກະປົກແຮງອີ່ຫຼີເວດນີ້. ໂອ້ ມັນເອົາຂອງເອົາເຄື່ອງນີ້ ມັນເອົາເຂົ້າໄປແຊ່ ແລ້ວກໍບໍ່ຊົງບໍ່ຊັກໃນຫ້ອງນ້ຳນີ້. ໂອ້ຍເນາະ ເອື້ອຍບ່າວພອນອາໄສແບບວ່າບໍ່ໄດ້ຈ່າຍຄ່ານ້ຳຄ່າໄຟເນາະ ແຕ່ວ່າຄືເວົ້າຫັ້ນແຫຼະ ບ່າວພອນເບິ່ງເນາະ ໂອ້ຍ ບໍ່ຈັກຄຳຊິເວົ້າ ພໍ່ແມ່ພີ່ນ້ອງເອີຍ. ເວດນີ້ຢູ່ນຳບໍ່ໄດ້ອີ່ຫຼີເດ້ ບ່າວພອນເວົ້າແລ້ວ ມັນສົກກະປົກແຮງເນາະ. ບ່າວພອນບອກວ່າໃຫ້ມັນເລີກເຊົ່າຊະ ສ່ຳເງິນຄ່ານ້ຳຄ່າໄຟເນາະ ພໍ່ແມ່ພີ່ນ້ອງ. ຄົນເຮົານີ້ ຖ້າມີຄວາມເຊື່ອໝັ້ນໃນຕົວເອງນະ ມັນກໍບໍ່ຍາກດອກ ຫາເງິນຫາຄຳ ສ່ຳໃຊ້ຄ່ານ້ຳຄ່າໄຟ ໃຊ້ຈ່າຍຄ່ານ້ຳຄ່າໄຟນີ້ ຊິໄປອາໄສມັນເຮັດຫຍັງ ມາເຊົ່າ ພໍ່ແມ່ພີ່ນ້ອງ. ມັນເຮັດຮ້ານນະ ໂອ້ຍເນາະ ບໍ່ເປັນຕາດີເດ້ ພໍ່ແມ່ພີ່ນ້ອງເອີຍ. ບ່າວພອນສັ່ງໄດ້ ບ່າວພອນກັບບ້ານໄປ ກໍຄືເວົ້າແຫຼະ ບ່າວພອນກໍເວົ້າຫຍັງບໍ່ໄດ້ ເພາະວ່າພໍ່ແມ່ເພິ່ນບໍ່ໄດ້ຢູ່ແລ້ວ. ເຮືອນຫຼັງເກົ່ານະໃຫ້ເອື້ອຍຢູ່ ແຕ່ວ່າເພິ່ນນະໄປໃຫ້ເວດມາເຊົ່າ ພໍ່ແມ່ພີ່ນ້ອງເອີຍ. ເຊົ່າແລ້ວກໍມັນໃຊ້ຫ້ອງນົງຫ້ອງນ້ຳ ໂອ້ຍ ຄ່ານ້ຳຄ່າໄຟມັນກະຈ່າຍໃຫ້ຫັ້ນນະ. ເອື້ອຍຂ້ອຍກໍຄິດວ່າບໍ່ໄດ້ເສຍຄ່ານ້ຳຄ່າໄຟ ກໍເລີຍໃຫ້ທົນໃຫ້ມັນເຊົ່າຢູ່. ແຕ່ບ່າວພອນນີ້ຮັບບໍ່ໄດ້ ໃຫ້ບ່າວພອນຢູ່ນຳ ບ່າວພອນຢູ່ນຳບໍ່ໄດ້ ມັນສົກກະປົກແຮງເວດນີ້. ແຕ່ບ່າວພອນກໍເມື່ອຍບອກລະ ບອກກໍບໍ່ຟັງເອື້ອຍ ເວົ້າຄືເວົ້າແຫຼະ ທຸກວັນນີ້ກໍບໍ່ຄ່ອຍຄຸຍກັນນະ. ບ່າວພອນບໍ່ມັກອີ່ຫຼີເດ້ເວດນີ້ ຕາຍໂລດ ຢູ່ນຳບໍ່ໄດ້ທຸກຄົນເອີຍ. ເວົ້ານີ້ກໍ ໂອ້ຍ ມັນຫົວແຂງຄືຫຍັງນີ້ເນາະ. ຄ່າເຊົ່າຊິແພງຫຍັງເດ້ ພໍ່ແມ່ພີ່ນ້ອງເອີຍ ເດືອນໜຶ່ງ ມັນເຊົ່າເປັນລາຍປີ ມັນສະຫຼາດເນາະ. ເອື້ອຍບ່າວພອນນີ້ກໍບໍ່ຈັກຫຍັງເນາະ ຖ້າເປັນບ່າວພອນນະເຊົ່າໄດ້ເນາະ ເຊົ່າໄດ້ ແຕ່ວ່າເຮົາຢ່າເສຍປຽບມັນເນາະ. ສົມມຸດມັນຊິເຊົ່າລາຍປີນີ້ ເຮົາບໍ່ຕ້ອງໄປຍອມມັນເນາະ. ມັນຊິເຊົ່າອີ່ຫຼີເນາະ ບ່າວພອນ ຖ້າເປັນບ່າວພອນນີ້ ບ່າວພອນໃຫ້ເຊົ່າໂລດເດືອນໜຶ່ງ ເຊົ່າລາຍເດືອນ ຄືຄົນໄທເພິ່ນໃຫ້ມາເຊົ່າຫ້ອງເຊົ່າຫ້ອງນີ້ ເຮົາຊິໄປເອົາຫຍັງລາຍປີເນາະ. ປີ 2 ປີເອົານຳມັນເທື່ອໜຶ່ງເນາະ ເງິນລະ 10-20 ລ້ານກີບ ທຸກຄົນເອີຍ ເງິນລະ 10-20 ລ້ານກີບ ມັນຈັກພັນ ບໍ່ຮອດ 10,000 ບາດຊ້ຳ ກໍຍັງໃຫ້ມັນເຊົ່າ. ບ່າວພອນກໍງົງນຳເອື້ອຍ ເວົ້າກໍເວົ້າຍາກໄດ໋ ນຳຍາດພີ່ນ້ອງນີ້ເວົ້າຍາກ ພໍ່ແມ່ພີ່ນ້ອງບອກນີ້ ໂອ້ຍ ຄືເວົ້າ ເຮົາກໍເປັນນ້ອງນີ້ ມັນກໍເວົ້າຍາກເນາະ ແຕ່ວ່າເຮົາຊິເຮັດຫຍັງ ເຮົາຕ້ອງຄິດເນາະ. ຖ້າເປັນບ່າວພອນນີ້ ມັນຊິເຊົ່າໄດ້ເນາະ ເຊົ່າໃຫ້ເຊົ່າໂລດ ເຈົ້າຊິເອົາລາຍເດືອນກໍເອົາໄປເນາະ. ຖ້າເປັນບ່າວພອນນີ້ ຖ້າເປັນບ່າວພອນ ບ່າວພອນເວົ້າເອົາໂລດວ່າເດືອນໜຶ່ງ 3,000 ບາດບໍ ຫຼື 4,000 ບາດ ແບບນີ້ເຮົາບໍ່ເສຍປຽບມັນເນາະ. ເຮົາໄລ່ລາຍເດືອນເນາະ ຄ່ານ້ຳຄ່າໄຟເຮົາຈ່າຍເອງກໍໄດ້ ເດືອນລະ 4,000 ນີ້ເນາະ ຄ່ານ້ຳຄ່າໄຟມັນບໍ່ເກີນຫຼັກພັນດອກ. ນັ້ນແຫຼະ ເຮົາກໍໄດ້ເງິນໃຊ້ທຸກເດືອນ. ອັນນີ້ປີໜຶ່ງເພື່ອຊິໄດ້ເງິນນຳມັນ 10-20 ລ້ານກີບເນາະ 10-20 ລ້ານກີບມັນເທົ່າໃດທຸກວັນນີ້ ຮອດຢູ່ບໍ່ໝື່ນເນາະ. ເອື້ອຍກໍຍັງແບບຄືເວົ້າແຫຼະເນາະ ເວລາບ່າວພອນໄປຫານີ້ ໂອ້ຍ ພໍ່ແມ່ພີ່ນ້ອງ ຫ້ອງນ້ຳນະ ບ່າວພອນບໍ່ເຄີຍເຂົ້າ ສົກກະປົກແຮງອີ່ຫຼີ ເວົ້າເລີຍ ໃຊ້ຄຳວ່າສົກກະປົກໂລດ. ແລ້ວກະບໍ່ມັກມັນມາຂາຍຂອງຂາຍເຄື່ອງນີ້ ຕັດຄົນລາວນຳກັນເນາະ. ໄປເບິ່ງແມ ຢູ່ລາວຕອນນີ້ນະ ມີແຕ່ຮ້ານເວດເດ້ ພໍ່ແມ່ພີ່ນ້ອງ ມັນເຂົ້າໝູ່ບ້ານໃດນີ້ ເຂົ້າຊຸມຊົນ ເຂົ້າໝູ່ບ້ານໃດນີ້ ຮ້ານຄ້າເລັກໆນ້ອຍໆນີ້ເຈັ້ງໝົດເນາະ ເວດຂາຍຕັດໜ້າເນາະ. ນ້ຳມັນນີ້ ຄົນລາວເຮົາຂາຍແກ້ວລະ 14,000 ມັນມາຂາຍແກ້ວລະ 10,000 ຄົນລາວເຮົາກໍຂາຍສູ້ມັນບໍ່ໄດ້ເນາະ ຕົ້ນທຶນເຮົາສູ້ມັນບໍ່ໄດ້ແມ່ນບໍ່? ບາງຄົນກໍຂາຍເຄື່ອງແຄ່ວ່າໄດ້ກິນກຳໄລລະ 1,000-2,000 ກີບເນາະ ແຕ່ວ່າເວດມັນເໝົາມາຫຼາຍເດ້ ມັນເອົາມາຫຼາຍໆ ແລ້ວກໍມັນມາຂາຍກິນກຳໄລເນາະ ມາກິນກຳໄລໜ້ອຍໆ ມັນມາຂາຍຕັດໜ້າຄົນລາວເນາະ ຄົນລາວກໍເຈັ້ງ ເຮັດຫຍັງບໍ່ໄດ້ນະ ການຄ້າການຂາຍກໍສູ້ເວດບໍ່ໄດ້ເນາະ. ແຕ່ບ່າວພອນກໍງົງ ເປັນຫຍັງນາຍບອກນາຍບ້ານເພິ່ນຄືໃຫ້ມາຕັ້ງຮ້ານເນາະ. ຄົນຢູ່ບ້ານກໍໄປເຊັນມັນ ບາງທີກໍ ໂອ້ຍ ມັນບໍ່ໃຫ້ເຊັນເນາະ ກໍຕ້ອງຍອມມັນແຫຼະເນາະ. ເຈົ້າໃຫ້ມາເຂົ້າມາເຢບຢູ່ໃນໝູ່ບ້ານແຫຼະເນາະ. ເຄື່ອງຂອງມັນມີທຸກຢ່າງ ບັດນີ້ຢາກຫຍັງກໍຕ້ອງໄປເຊັນ ໄປຊື້ເອົາຂອງມັນຢ່າງດຽວເດ້. ໄປຊື້ຄົນລາວນຳກັນ ຄົນລາວນຳກັນບັດບໍ່ມີຂາຍ ເພາະວ່າຂາຍສູ້ເວດບໍ່ໄດ້ເນາະ ເວດມັນກົດລາຄາຕ່ຳເນາະ ຕົ້ນທຶນມັນສູງເນາະ. ມັນໄປລາກມາຈາກຊາຍດອກຊາຍແດນ ເຄື່ອງຂອງມັນຢູ່ໃສກໍຢ່າ ມັນໄປລາກຢູ່ໃສກໍຢ່າ ເພາະວ່າເງິນມັນຫຼາຍເນາະ ມັນສາມາດເໝົາມາຂາຍໄດ້ເນາະ. ນີ້ແຫຼະພໍ່ແມ່ພີ່ນ້ອງ ບ່າວພອນກໍຍອມເລີຍເນາະ ຍອມ. ຢູ່ລາວນີ້ມີແຕ່ຮ້ານເວດ ພໍ່ແມ່ພີ່ນ້ອງ ນີ້ບ່າວພອນເມືອນີ້ ບ່າວພອນຊິຖ່າຍໃຫ້ເບິ່ງ ຮ້ານເວດເຕັມໝູ່ບ້ານເນາະ ມັນໄດ້ເຂົ້າໝູ່ບ້ານໃດນີ້ ໂອ້ຍເນາະ ຮ້ານຄ້າຮ້ານຂາຍນີ້ ເຈົ້າຂາຍໄດ້ແຕ່ຮ້ານເຝີ ຮ້ານກ໋ວຍຕຽວ ແນວມັນເຮັດບໍ່ໄດ້ນະເນາະ. ຮ້ານນ້ຳປັ່ນແບບນີ້ ເວດມັນບໍ່ເຮັດເນາະ ແຕ່ວ່າເຄື່ອງຂາຍໝາກພິກ ແປ້ງນອກແປ້ງໂນ ຂອງໃຊ້ຈ່າຍໃນຄອບຄົວນີ້ ເວດເໝົາເບິດ ມັນເອົາມາຂາຍເບິດ. ເຮົາຂາຍແຂ່ງມັນ ສູ້ມັນບໍ່ໄດ້ເນາະ. ຮ້ານຫວຽດ ຮ້ານຈີນເຕັມຢູ່ແຖວໝູ່ບ້ານ ຢູ່ບ້ານບ່າວພອນນີ້. ບ້ານນ້ອຍບ້ານໃຫຍ່ນີ້ມີໝົດ ພໍ່ແມ່ພີ່ນ້ອງເອີຍ. ນັ້ນແຫຼະ ດຽວບ່າວພອນກັບໄປ ບ່າວພອນຊິໄປຖ່າຍຣີວິວໃຫ້ທຸກຄົນເບິ່ງວ່າມັນເປັນແບບໃດເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຄລິບນີ້ກໍຈົບເປັນພຽງເທົ່ານີ້ເນາະ. ຂອບອົກຂອບໃຈຜູ້ໃດເຂົ້າມາ ຝາກກົດໄລກົດແຊບ່າວພອນແດ່ເດີ.